ເກີດໃນກະຊຸນພູນນັ້ນແຫຼະເນາະ. ບໍ່ໄດ້ເວົ້າແລ້ວ. ເອົາເບິດແຫຼະແບບນີ້. ຂ່າວເນາະ. ແຕ່ຄົນຊ່ຳນີ້ແຫຼະໄປເປີດ ແຕ່ມັນກໍບໍ່ເວົ້າແລ້ວທາງ ຂ່າວຊຸນພູນປານນົນບໍ່? ປານຢວກກ້ວຍນັ້ນແຫຼະເນາະຕູ້. ອັນແຂ້ງຂາມັນກໍ ກະໂຕຂອງມັນ ມັນກໍບໍ່ຂາວແລ້ວ. ໄດ້ຫົນມັນບໍ່? ຮະ? ແຂ້ງຂາເອົາໄດ້ບໍ່? ຫົນມັນໄດ້ບໍ່? ແຂ້ງຂາ ເຮົາຮື້ຂຶ້ນຮອດມາຮອດພີ້ຂາ. ບໍ່ ແຂ້ງຂາມັນສະເໝີແລ້ວບໍ່? ວ່າ ສະເໝີແລ້ວ. ຄົນນະ ອີນີ້ຄົນສະເໝີໄດ້ ສະເໝີກິບແລ້ວວ່າສະເໝີ ວ່າຕົ້ນໄມ້ກໍສະເໝີຕົ້ນສະເໝີປາຍຫັ້ນນະ. ສູງຢູ່ບໍ່ຄົນນະ? ບໍ່ ຄົນພໍດີງາມ. ເບິ່ງພະຍາ ເບິ່ງ ເບິ່ງ ປານກາງເນາະ. ເບິ່ງ ປານກາງ ສູງບໍ່ສູງ ຕ່ຳບໍ່ຕ່ຳນະ. ຂາວຄັກອີ່ຫຼີນັ້ນ. ໂອ້ ຄວາມອັນນັ້ນນະ ເຮົາຈົນເຮັດ ງາມເລີຍເນາະ. ເຮົາເຮັດເລີຍໄດ໋. ດົມຄັກດົມແນ່ເນາະ. ເຮົາດົມແກ້ມມັນຫົວ ມັນຫົວ ມັນຫ້າງເລີຍ ມັນເຄີຍເຮັດ. ຄັກບໍ່ລະ ດົມແກ້ມແຫຼະ ທຳມະດາ. ດົມແນ່ໄປລະ. ໂອ້ຍ ເຂ່ຍໄປຫຼາຍບ່ອນ ເຫັນຫຼາຍບ່ອນຢູ່ແລ້ວ ເລື່ອງດົມແກ້ມເຂົານະຫັ້ນ. ມັນເທົ່າໃດບ່ອນແລ້ວລະ ເຮົາດົມນະ ໜ່ວຍຢູ່ເທິງແຮງບໍ່ແລ້ວ. ລອງ ກົດ ລອງແຊັດໄປດູ ເບີ ຄືວ່າໃສ່ເບີເນາະ ບໍ່ໄດ້ໃສ່ໂທລະສັບ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍບໍ່ມີຫຍັງພີ່ນ້ອງ ເພາະວ່າວ່າງ ມື້ນີ້ກໍຊິໄປຫາຕູ້ກ່ອນຄືເກົ່າຄືເດີມພີ່ນ້ອງ ເພາະວ່າມື້ວານນີ້ບໍ່ໄດ້ໄປຫາເພິ່ນ ເພິ່ນກໍໂທນຳໆໆ ພີ່ນ້ອງເອີຍ ກໍບໍ່ໄດ້ໄປຫາ ເພາະວ່າຍາກ ມື້ວານນີ້ກໍເລີຍວ່າບໍ່ໄດ້ໄປ ມື້ນີ້ກໍຈະໄປຫາເພິ່ນໃຫ້ໄດ້ພີ່ນ້ອງ. ເພິ່ນໂທມາມື້ວານນີ້ ເພິ່ນວ່າໄປທ່ຽວບຸນ ແຕ່ວ່ານັດກັນແລ້ວ ແຕ່ບໍ່ໄດ້ໄປພີ່ນ້ອງ. ໂອ້ຍ ຜິດຫວັງ ນັດກັບຕູ້ກ່ອນກໍຜິດຫວັງ ມື້ນີ້ໄປໃຫ້ໄດ້ພີ່ນ້ອງ. ໄປທັກທາຍເພິ່ນ ເພິ່ນມີຜູ້ສາວບໍ່ ເພິ່ນວ່າໄປຫາຜູ້ສາວຢູ່ງານບຸນ ເຫັນເພິ່ນຖ່າຍຄລິບ ລົງຄລິບຖ່າຍກັບຜູ້ສາວງາມໆ ພີ່ນ້ອງ ຫຼືວ່າເປັນຈັ່ງໃດພີ່ນ້ອງ ເຮົາໄປຕ້ອງໄປຖາມຂ່າວຕາມຂ່າວ ເປັນຈັ່ງໃດ ບຸນມື້ວານນີ້ມ່ວນບໍ່ຕູ້ກ່ອນພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຖາມຂ່າວຕາມຂ່າວວ່າຕູ້ກ່ອນເຂົາຈະວ່າຈັ່ງໃດພີ່ນ້ອງ ໄປເລີຍ. ຊິເອົາເມຍທາງ. ຄັນເອົານີ້ເອົາແບບໃດ? ໄດ້ຍິນຢູ່ບໍ່ເວົ້ານຳ? ເອົາແບບໃດ ແບບໃດເຈົ້າເວົ້າ? ຢ້ານວ່າບໍ່ໄດ້ຍິນ. ຄັນຜູ້ອື່ນລະຊິເອົາມື້ເຊົ້າປາມາແລງ ຄັນເອົາເຈົ້ານີ້ຊິເອົາເທົ່າສິ້ນຊີວິດ. ອໍ ເອື້ອຍສັນພ້ອມຢູ່ບໍ່ ເອື້ອຍສັນ? ແຕ່ຜູ້ບ່າວລາວ ໃຫ້ເປັນຢ່າງທີ່ເວົ້າເຖາະເນາະ. ແຕ່ຜູ້ບ່າວລາວມັນຊິເວົ້າໄປຫຍັງ ເຮົານີ້ລາວກໍຍັງບໍ່ໄດ້ເວົ້າພື້ນນຳແລ້ວ. ເຊີນມັນຊ່ຳເຮົານີ້ບໍ່ເວົ້ານະ ໂອ້ຍ ກາຍຫູລາວອອກເບື້ອງນັ້ນປຶ້ນ ເຂົ້າເບື້ອງໜຶ່ງອອກເບື້ອງນັ້ນເລີຍ. ເຈົ້າເຮັດບາບເດີ ຈັກໜ່ອຍເວົ້ານຳແນວໃດກໍບໍ່ໄດ້ຍິນ ບໍ່ໄດ້ຍິນ ຫູໜວກເລີຍນະ. ຂ້ອຍກໍໄດ້ຍິນເບິດທຸກເລື່ອງ. ຍັງບໍ່ທັນຕອບ ເນາະ ກໍຄັນເວົ້າແລ້ວກໍມີຄວາມຕອບນະແມ່ ຫຍັງກໍດີ ນີ້ເວົ້າບໍ່ຕອບບໍ່ ບໍ່. ໃຫ້ແຕ່ມາລຳ ໄຟສາຍລຳຄົນດຽວລະ ທາງຍາກມັນວ່າ ເອົາມັນຂີ້ຕົມນະຫັ້ນເດ້ ຂີ້ຕົມໄປໄດ້ຍາມແລ້ງ. ເມືອພີ້ໄປແປງໄວ້ສະໜຸກ ເອີ ເມືອງອອກ ສັນໄປບໍ່ ໄປເຊໂປນນຳ ໄປກິນນັ້ນ ບໍ່ໄດ້ ບໍ່ຄິດໄດ້ວ່າ ໄປກິນນັ້ນນະ ໄປກິນ ໄປເບິດໝູ່ເຮົານີ້ແຫຼະ ໄປເບິດນີ້ ທີມງານຂ້ອຍໄປເບິດ. ຂ້ອຍຊິເອົາລົດໃຫຍ່ໄປໄດ໋. ໄປ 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 ຈະຊື້ລົດໃຫຍ່ມາກ່ອນ. ບໍ່ໄດ້ເອົາລົດໃຫຍ່ຂ້ອຍໄດ້ ເອົາລົດນ້ອງຊາຍຂ້ອຍໄດ້ໄປ ເນາະ ເອື້ອຍເນາະ. ແມ່ນໆ ລົດຂ້ອຍນະມັນບໍ່ໄດ້ອອກມາງ່າຍດອກ ເຮືອນກໍຍັງບໍ່ແລ້ວປານນີ້ນັ້ນ. ອັນບ້ານຫ້ວຍເມົາກໍ ໃຫ້ມາເຮັດເຮືອນ ລົດກໍບໍ່ແລ້ວ ບໍ່ເຮັດບໍ່ມາ ບອກວ່າຫາແດ່ກວ່າເງິນມັນ ເຮັດໃຫ້ເຮົານັ້ນ ແຕ່ຕັ້ງເສົາແມ່ນບໍ່ ຕອກເສົາໃຫ້ເຮົາໃຫ້ 500,000 ຍັງບໍ່ມາ. ໂອ້ ມັນກໍເຫຼືອໂພດດອກ ສາມຄົນກໍຍັງເຫິງ ກໍບໍ່ເກີນໃນສາມມື້. ໂອ້ຍ ມື້ດຽວ ສອງມື້ກໍແລ້ວແຫຼະ ມື້ດຽວ. ເສົາບໍ່ໄດ້ໃຫຍ່ ເສົານ້ອຍໆ ເນາະ. ຢ່າແຫຼະ ເສົານ້ອຍໆ ເຮົາມາແຕ່ເຊໂປນກ່ອນ ເຮົາຊິ ເຮົາລະຫວ່ານເອົາບາດ ລະຫວ່ານເອົາ ລະຫວ່ານເອົາ ຫຼາຍຄົນເຮັດໄດ້ ເບິດ 500,000 ນັ້ນ ຊື້ຂອງກິນ ຂອງຢູ່ຂອງກິນເນາະ. ໂອ້ຍ ເອົາເບຍຈັກສອງສາມລາງນີ້ມາໃຫ້ເຂົາກິນນີ້ ເຫຼືອໂພດ ຢ້ານໄດ້ເຫຼືອເມືອ. ແນວນັ້ນດອກ ເຮັດແມ່ຄົວ ເຮັດກິນ ເຮັດກິນ ແນວນັ້ນເນາະ ໄດ້ຢູ່ແລ້ວເນາະ. ເອື້ອຍສັນບໍ່ປະຕິເສດເລີຍເນາະ ໄດ້ລູກດຽວເດີ. ລາບເປັດຕົວໜຶ່ງກໍປານໃດ. ແມ່ນ ບໍ່ໄດ້ ຄັນວ່ານາວານຂ້ອຍຊິເອົາແບ້ໄດ໋. ກິນແບ້ເພິ່ນນະ. ໂອ້ ແຮງຄັກແລ້ວເຜົາເນາະ. ແບ້ມັນ ຢ່າງມັນຫອມ. ໂອ້ ມັນ ກິນບໍ່ໄດ້ແລ້ວແບ້. ເພິ່ນກິນ ເພິ່ນບໍ່ກິນແບ້. ແບ້ບໍ່ໄດ້ກິນນັ້ນ ຊີ້ນ ອັນນັ້ນ ຊີ້ນ ບໍ່ ບໍ່ໄດ້ກໍຂອງລາວກໍເອົາໂຕອື່ນເນາະ ລາວກິນໄດ້ແນວໃດກໍເອົາໂຕນັ້ນໃຫ້ລາວ. ແມ່ນ. ຄັນກິນປາຄໍ່ບໍ່ໄດ້ກໍກິນປາຂາວແມ່ນບໍ່? ແມ່ນ. ກິນປາຂາວບໍ່ໄດ້ກໍກິນປາຄໍ່. ເພາະມັນມີຫຼາຍສັດຢູ່ເນາະ. ບໍ່ພໍ່ໃຫຍ່ ປາຄໍ່ກັ້ງບໍ່ພໍ່ໃຫຍ່? ມີໃຫ້ເລືອກ ພໍ່ໃຫຍ່. ຈັກຊິເປັນປາຄໍ່ຫຍັງແລ້ວ ໃຫ້ລາວເລືອກກິນນະ. ແມ່ນ. ລາວຢາກກິນປາຄໍ່ ຊິເອົາປາຄໍ່ມາໃຫ້ກິນ. ຫຼືວ່າຊິກິນປາຊະໂດບໍ່ເນາະພໍ່ໃຫຍ່? ປາຊະໂດ ປາຊະໂດໂຕບັກຫຼາຍ. ຂ້ອຍຢາກຖາມເຈົ້າວ່າ ເຈົ້າປານີ້ເຈົ້າກິນປາຫຍັງແດ່ໄດ້? ປາຫຍັງທີ່ມັກກິນບໍ່? ກິນໄດ້ເບິດປາ. ແນວມັກກິນແມ? ຂອງມັກ ຂອງພິເສດ ມັກກວ່າໝູ່ປານີ້. ປານິນ ປາໄດ້ລະມັກ. ປານິນ. ເປັນກ້າງບໍ່ຫຼາຍ. ນຶກວ່າມັກປາທູ. ເອົາ ປາຄໍ່ກໍບໍ່ໄດ້ມີກ້າງປານໃດໃດ. ບໍ່ມີ ມີແຕ່ເກັດເນາະພໍ່ໃຫຍ່. ບໍ່ມັກເນາະ. ບໍ່ມັກບາດ. ເຮັດແນວໃດ ເຮັດແນວໃດບາດນີ້ ມັກປານິນ. ປາຄໍ່. ເອົາກໍ ພໍ່ໃຫຍ່ເພິ່ນບໍ່ມີປານິນບາດນີ້. ມັນບໍ່ມີ ຂ້ອຍບໍ່ລ້ຽງປານິນ ຂ້ອຍລ້ຽງປາຄໍ່ໄວ້. ນີ້ປາຄໍ່ປາດຸກບໍ່? ປາຄໍ່. ປາຄໍ່ໂຕດຽວບໍ່ພໍ່ໃຫຍ່? ຫຼາຍໂຕ. ແລ້ວແຕ່ລາວຜູ້ມັກດອກ ລາວຢາກກິນໂຕດຽວກໍກິນ. ຜູ້ເຖົ້າ ເຮົາເຂົາເຖົ້າກໍເຈົ້າກັບຜູ້ ບໍ່ກີດບໍ່ຂັດລາວດອກ. ເນາະ ຊັ້ນເນາະ. ສ່ວນຫຼາຍລາວກໍຊິຢາກ ຄັນວ່າປາຄໍ່ກໍປາຄໍ່ໃຫຍ່. ອັນນີ້ລຽນອອກໄດ້ນີ້ນະ ຄັນຢາກເວົ້າກາງປະຊາຊົນ ມັນຢາກອາຍແນ່ນະ. ສ່ວນຫຼາຍລາວກໍຢາກປາຄໍ່ແຫຼະ ໂຕໃຫຍ່ແຮງລາວມັກ. ເອີ ແນວນັ້ນບໍ່? ເຜົາເນາະພໍ່ໃຫຍ່. ແມ່ນບໍ່ ບໍ່ໜອມ? ໂອ້ຍ ເຜົາໂຮຍເກືອຂະໜາດ. ຄັນຊິເວົ້າວ່າ ໂອ້ຍ ຂ້ອຍມັກປາຄໍ່ ບັດຄືວ່າຊິໂພດເນາະ ເວົ້າກາງປະຊາຊົນນີ້. ບໍ່ໜອມ ບໍ່ໄດ້ໂພດໄດ໋ ຄັນວ່າມັກ. ບໍ່ໜອມ ມັນຢາກເຜົາໂຮຍເກືອ ພໍ່ໃຫຍ່ຊິໃຫ້ເຜົາຢູ່ບໍ່ປາຄໍ່ນະ? ເຜົາກິນຜັດກະປຸ້ນບໍ່? ແມ່ນ. ກິນສົດເລີຍເນາະພໍ່ໃຫຍ່ເນາະ ບໍ່ເຜົາແລ້ວ. ມື້ເຮົາໄປແລ້ວ ຊື້ກະປຸ້ນມາ. ມື້ເຮົາໄປແລ້ວໄປກິນງາຢູ່ພະລານ. ນັດກັນເນາະ. ພະລານເນາະ. ມື້ໃດພໍ່ໃຫຍ່ຊິໄປ? ອັນຢູ່ອັນນັ້ນນະ ຢູ່ອັນ ຂ້ອຍແນ່ໃຈມື້ 9 ຄ່ຳ. ກິນຢູ່ພຸ້ນບໍ່? ແຕ່ສັ້ນໆມາເນາະ ແລ້ວ ມື້ 9 ຄ່ຳ. 9 ຄ່ຳ ເຫຼືອຈັກມື້ພໍ່ໃຫຍ່? ກິນເຮືອນລາວ. ເອົ້າ ມື້ນີ້ກໍຫ້າ ແລ້ວກໍຍັງສີ່ມື້. ໂອ້ ເຫຼືອສີ່ມື້ເນາະ. ອັນຈູຢູ່ພຸ້ນນະ ເພິ່ນວ່າເຫິງແທ້ ເພິ່ນວ່າ. ໂອ້. ຂ້ອຍເວົ້າວ່າ ຄັນບໍ່ແມ່ນ 9 ແລ້ວມື້ 13 ໂອ້ຍ ບໍ່ໄດ້ ເຂົາວ່າ ຄັນມາແລ້ວມາມື້ 9 ມື້ 13 ມັນຍືດໂພດ ເຂົາວ່າ. ບ້ານເຂົາຫັ້ນນະ ໃຫ້ໄປນັ້ນ ເຂົາເປັນແຮງພ້າວກວ່າເຮົາ. ຊິໄປບ້ານຫຍັງແດ່ພໍ່ໃຫຍ່ໄປນີ້? ເອົ້າ ໄປກັບລູກ ໄປເຊໂປນບໍ່? ຄັນຊິເວົ້າອັນໄປນີ້ມັນກໍໄປຫຼາຍບ້ານເນາະ ເພື່ອ ໄປຈົນໄດ້ ເຮົາຊິຜ່ານຜ່າ ບໍ່ໄດ້ໄປຈົນໄດ້ນະ. ຮະ? ບໍ່ໄດ້ຍິນວ່າພໍ່ໃຫຍ່ວ່າໄປຈົນໃຫ້ໄດ້ມາ. ກໍດຽວວ່າລືມແລ້ວໄດ໋ ດຽວນີ້ນະ ຜູ້ສາວມາຮອດບ້ານນະ ຊິມາກ່ຽວທາງພຸ້ນທາງພີ້ບໍ່ໄດ້ເດ້ຕູ້ເອີຍ. ເອົ້າ ກໍບໍ່ແມ່ນເຮົາໄປຫາຜູ້ສາວ. ແມ່ນ. ເຮົາກໍໄປຫາແນວອື່ນ ບໍ່ໄດ້ຂຶ້ນເດ້ ໄປຫາແນວອື່ນບໍ່? ມີແນວເວົ້າເລື່ອງສາວນີ້ ໄປບອກຄຸນສາວເມືອງນອງພຸ້ນ ບໍ່ໄປລາມໄປແລ້ວ. ບໍ່ແມ່ນເວົ້າ ເຮົາບໍ່ທັນໄດ້ເວົ້າຜູ້ສາວເມືອງນອງນະ ເຮົາຊິໄປເມືອງນອງ ໄປເຊໂປນ. ໄປຫຍັງຖາມ ຜູ້ສາວມັນກໍຫຼາຍແລ້ວຜູ້ສາວເນາະ. ເວົ້າ ເຮົາບໍ່ໄດ້ໄປ ໄປເຮັດຫຍັງຖາມເພິ່ນແດ່. ໄປໄດ້ ຜູ້ສາວກໍເອົາໄປແຕ່ພີ້ໄປນຳນີ້. ໂອ້ ຊິໄປຫາໜ້າໄດ້ບໍ່? ຫຼຽວໃສ່ຕາເວັນແລ້ວໄດ໋ ບັດນີ້ຢາກເມືອ ແລ້ວວ່າຮ້ອນ ມັນແຫ້ງ. ເຈັບຫຼັງ. ຮ້ອນບໍ່? ຮ້ອນລູກ. ຊິອາບບໍ່ນ້ຳ? ບໍ່. ດຽວອາບນ້ຳແລ້ວຊິປ່ອຍລົງມາ. ມັນແຫ້ງ. ອັນໂຕນີ້ລະປ່ອຍໄປໃສ່ກົກບັກນາວ ເຊົ້ານີ້ບັກນາວຊິຕາຍແລ້ວຫັ້ນ. ໂອ້ ຂ້ອຍອັນແອ້ມອັນນັ້ນແລ້ວເອົານ້ຳໃສ່ ມື້ແລງຂ້ອຍຊິເອົາໃສ່ອີກ ໃຫ້ມັນກາງຄືນມັນເຢັນເນາະ. ໂອ້ ພໍ່ໃຫຍ່ບໍ່ໄດ້ຫົດນ້ຳມັນເລີຍບໍ່? ພໍ່ໃຫຍ່ບໍ່ໄດ້ຫົດນ້ຳມັນເລີຍ. ໃສ່ຂຶ້ນໝາກຫວດແລ້ວ ຊິເມືອແລ້ວຕິ ຂຶ້ນໝາກຫວດ. ຍັງວ່າຢູ່ ຫຼິ້ນກ່ອນ ຢາກກິນ ຢາກກິນນີ້ແລ້ວ. ຢາກກິນໝາກຫວດແລ້ວ. ພີ່ນ້ອງເອີຍ. ຄັນເປັນເມຍນີ້ຈະຊິແອບດຸເນາະ. ເປັນເມຍທີ່ຊິແອບດຸ ຈັ່ງນັ້ນຈະກິນມ່ວງສຸກວ່າ. ມື້ໜຶ່ງຈັກຊິແມ່ນຈັກແນວກິນພຸ້ນລະ. ແມ່ນ. ສຳຄັນກັບວ່າ ຂ້ອຍກໍຊິເອົາໄປເລີຍໂລດແຫຼະ ໄປ ເຈົ້າຈະກິນນັ້ນ ຂ້ອຍກໍຊິເອົາໄປ. ຜູ້ດີເນາະ ອັນຄັນຄວາມຫ້ວຍບໍ່ໄດ້ ຜູ້ດີອຸ້ມຄວາມໄດ້ຫັ້ນນະ ຊ່ຳ. ອຸ້ມໄດ້ບໍ່? ເອົາ ອີຕາ ອັນ ອີນາຍແປງກັບອີຕານາມ. ນາມ ວ່າຊັ້ນ ແມ່ນຫຍັງ? ເອົາ ມາເອົາແຕງແດ່ ແຕງຄວາມບໍ່ໄດ້ນີ້ ເອົາກະຮືຂຶ້ນລົດ ອັນນັ້ນ ຮືຂຶ້ນລົດຊິ້ນນັ້ນກໍດີ. ອ້າວ ໂຍ ຮືຂຶ້ນແລ້ວເນາະເມຍນັ້ນ. ມັນບໍ່ເຫັນຕົວນັ້ນຕິ ມັນຢູ່ບໍ່ໄດ້ແລ້ວບັດນີ້. ເຮັດຈັ່ງໃດ? ມາຮື ມາຄັນຄາຍໃສ່ແລ້ວບັດນີ້. ໝ່ອງໃດນະເພິ່ນ? ໂອ້ຍ ລາວວ່າ ຫານາມບໍ່ໃຫ້ຮືເດີ ລາວວ່າ. ໂອ້ຍ ຄັນເຫັນວານນີ້ຊິແວະຢູ່ວານນີ້ນະ. ໄປ ໄປ ໄປຂຶ້ນໝາກຫວດ. ກຸ້ມຂຶ້ນໂພດ ນັ່ງຢູ່ກັນນັ້ນເນາະ. ຄຸຍໃຫ້ມັນຈົບກ່ອນກວ່າ. ເອົາ ພໍ່ໃຫຍ່ຊິຂຶ້ນມາຂວດຈະບໍ່ ພໍ່ໃຫຍ່? ໂອ້ ຂຶ້ນມາຂວດ ໃຫ້ໄປເກັບມາຂວດ ບໍ່ໄດ້ເດ້ ຂຶ້ນເດ້. ຂຶ້ນໄດ້ບໍ່? ບໍ່ເຈີດບໍ່ຂຶ້ນນີ້ເນາະ. ແລ້ວພໍ່ຕູ້ແລ້ວ ລາວວ່າລາວຈະກິນບໍ່ໃຫ້ພໍ່ຕູ້ ມີບັນໄດເອົ້າ ລາວວ່າ ແມ່ນບໍ່ຕູ້? ແລ້ວຍັງໄງ ສາມຄົນບໍ່ໄດ້ຂຶ້ນ ເວົ້າແລ້ວ ຊາວນົກຂ້ອຍ ເພິ່ນຊິໄປຂຶ້ນໝາກຫວດ ບັດນີ້ເຮັດຈັ່ງໃດ ຂຶ້ນໄດ້ບໍ່? ຜູ້ໜຶ່ງເດີຂຶ້ນນີ້ ເພາະວ່າອັນມາປິດແລ້ວ ບັດນີ້ລະ ບັດຊິຖິ້ມລົງມັນມາທົນ ບັດນີ້ ມັນບໍ່ໄດ້ເນາະ ມັນ ຫຼົ່ນ ມັນກໍຫຼົ່ນເນາະ. ແມ່ນ ຕ້ອງຮັບເອົາ ແມ່ນໆໆໆ. ຂ້ອຍຕຽມແມ່ ພໍ່ໃຫຍ່ຂຶ້ນແລ້ວພຸ້ນ ເພິ່ນຂຶ້ນແລ້ວເດ້ ມັນບໍ່ໄດ້ເວົ້າຫຼິ້ນເດ້ ເພິ່ນຈະສັ່ນເນາະ. ໄປ ຍ່າງໄປ ໄປ ຍ່າງໄປ ໄປຮັບ ເພິ່ນຂຶ້ນແລ້ວ ເພິ່ນບໍ່ໄດ້ເວົ້າຢອກໃດ ເວົ້ານຳພໍ່ຕູ້ ລາວຂຶ້ນແລ້ວພໍ່ຕູ້ ປໍ ເອົາແລ້ວບັດນີ້ ເປີດນຳກະຊຸນພູນແລ້ວເນາະ. ບໍ່ໄດ້ເວົ້າແລ້ວ ເອົາເບິດແລ້ວແບບນີ້ ຂ່າວເນາະ. ແຕ່ຄົນຊ່ຳນີ້ແຫຼະ ໄປເປີດແຕ່ມັນກໍບໍ່ເວົ້າແລ້ວ ທາງ ຂ່າວຊຸນພູນປານນົນບໍ່? ປັນຢວກກ້ວຍແລ້ວແນ່ເນາະຕູ້. ອັນແຂ້ງຂາມັນກະໂຕຫ້ອງມັນ ມັນກໍບໍ່ຂາວແລ້ວ. ໄດ້ຫົນມັນບໍ່? ຮະ? ແຂ້ງຂາເອົາໄດ້ບໍ່ ວ່າຫົນມັນໄດ້ບໍ່ ວ່າແຂ້ງຂາ ເຮົາຮື້ຂຶ້ນຮອດມາຮອດພີ້ຂາ. ບໍ່ ແຂ້ງຂາມັນສະເໝີແລ້ວບໍ່ ວ່າ ສະເໝີແລ້ວ ຄົນນະ ອີນີ້ຄົນສະເໝີໄດ້ ສະເໝີກິບແລ້ວບໍ່ ສະເໝີ ວ່າຕົ້ນໄມ້ກໍສະເໝີຕົ້ນສະເໝີປາຍຫັ້ນນະ. ສູງຢູ່ບໍ່ຄົນນະ? ບໍ່ ຄົນພໍດີງາມ. ເບິ່ງພະຍາ ເບິ່ງ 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 ປານກາງເນາະ. ເບິ່ງ ປານກາງ ສູງບໍ່ສູງ ຕ່ຳບໍ່ຕ່ຳນະ. ຂາວຄັກອີ່ຫຼີນັ້ນ. ໂອ້ ໂອ້ ຄວາມອັນນັ້ນນະ ເຮົາຈົນເຮັດ ງາມເລີຍເນາະ. ເຮົາເຮັດເລີຍໄດ໋. ດົມຄັກດົມແນ່ເນາະ. ເຮົາດົມແກ້ມມັນຫົວ ມັນຫົວ ມັນຫ້າງເລີຍ ມັນເຄີຍເຮັດ ຄັກບໍ່ລະ ດົມແກ້ມແຫຼະ ທຳມະດາ ດົມແນ່ໄປລະ. ໂອ້ຍ ເຂ່ຍໄປຫຼາຍບ່ອນ ເຫັນຫຼາຍບ່ອນຢູ່ແລ້ວ ເລື່ອງດົມແກ້ມເຂົານະຫັ້ນ ເທົ່າໃດບ່ອນແລ້ວລະ ເຮົາດົມນະ ໜ່ວຍຢູ່ເທິງແຮງບໍ່ແລ້ວ. ລອງ ກົດ ລອງແຊັດໄປດູ ເບີ ຄືວ່າໃຊ້ເບີເນາະ ບໍ່ໄດ້ໃຊ້ໂທລະສັບ. ເຂົາໃຊ້ມືຖື ແຖວນັ້ນເຂົາບໍ່ໄດ້ໃຊ້ດອກ ອັນນີ້ນະ ເຂົາບໍ່ເປັນເບີໃຊ້ຊ້ຳອັນນີ້ນະ ແບບເບີເອົາເນາະ. ເຂົາບໍ່ເປັນໃຊ້ຊ້ຳອັນ ຄືອັນນີ້ນະ ເຮົາ ມັນແປກເນາະ ແຖວນັ້ນເຂົາຄືບໍ່ເປັນໃຊ້ແບບເຟສ ແບບລາຍຄືທາງພີ້ ເຂົາບໍ່ ມັນບໍ່ມີສັນຍານເນາະໃຫຍ່ ສັນຍານກໍບໍ່ຢາກມີ ບັດນີ້ໃຊ້ໄປກໍບໍ່ອັນນັ້ນດອກ ເຂົາໃຊ້ ມັນບໍ່ມີສັນຍານເນາະ ໃຊ້ແຕ່ມືຖືຫຼັກເກົ້າ. ໃຊ່ວ່າຕອນນັ້ນຄືຜູ້ສາວຫຼາຍເລີຍ ໄດ້ເປັງມາ ໃສ ຜູ້ຊາຍເຈົ້າ ຜູ້ສາວນີ້ ໂອ້ ໜ່ວຍເທິງພຸ້ນ ເຕັມໝົດເລີຍແຖວນີ້ ຜູ້ນີ້ ຜູ້ສາວຕຳເຂົ້າກໍມີ ພີ້ເດ້ ເອົາ ກໍເຮືອນໃກ້ໆແຫຼະ ຕຳເຂົ້ານະ ໃກ້ໆເຮືອນໝໍ ຜູ້ສາວຕຳເຂົ້າກໍຢູ່ພີ້ ວ່າມີແຕ່ຮູບຫຼາຍເລີຍ ໂທລະສັບລາວເກັບຄວາມຈຳຫຼາຍເລີຍ ແຕ່ວ່າ ຫຼາຍແລ້ວນີ້ ຮູບບໍ່ຫຼາຍ ຄລິບອັນນີ້ມັນແມ່ນຄລິບວິດີໂອ ຄລິບຊັອດ ຄລິບສັ້ນ ຄລິບຖ່າຍ ຄລິບຖ່າຍ ຄລິບຖ່າຍມັນເກັບຫຼາຍແລ້ວເນາະ ຄືຄລິບຊັອດມັນກໍບໍ່ໄດ້ຫຼາຍ ຄລິບຍາວ ແຕ່ມັນກໍຫຼາຍເຕີບຢູ່ນີ້ ເກັບຫຼາຍຢູ່ 21 ປີບໍ ຄັກປານຫຍັງເນາະ ໄດ້ເລີຍແຫຼະ. 21 ປີ ກຳລັງຄັກເລີຍ 21 ປີ ກຳລັງຢາກຮູ້ຈັກ ຢາກສ້າງ ຢາກໄດ້ແລ້ວເນາະພໍ່ໃຫຍ່. ຊ່ຳນີ້ໄດ໋ ມັນເປັນຜູ້ໃຫຍ່ແລ້ວ 21 ນີ້ໄດ໋ ຮູ້ຈັກຢາກໄດ້ ຮູ້ຈັກຢາກສ້າງເນາະ ຢາກຮູ້ຈັກຢາກເຮັດ ຄັນວ່າເຂົ້າມານີ້ ຄືຊິວ່າປູກຜັກປູກຫຍ້າຊວນກິນກໍຍັງດີເນາະ. ມັນອັນ ຂໍເງິນນັ້ນ ໄປອັນ ໂທເອົາປ້າມາຊ່ອຍມັນ ໃຫ້ມັນແລ້ວໄວໆນີ້ ຜູ້ 21 ນີ້ບໍ່? ບໍ່ ພໍ່ໃຫຍ່ມັນບໍ່ເຄີຍເອົາຜົວຈັກເທື່ອວ່າ ຖາມມັນບໍ່? ໂສດບໍ່? ບໍ່ເຄີຍເອົາຜົວເລີຍບໍ່? ເອົ້າ ມັນ 21 ປີ ໄດ້ລູກສອງ. ເອີ ລູກສອງເນາະ ນີ້ຄົນລະຄົນເນາະ ອີນັ້ນນະເນາະ ລູກຕິດເນາະ. ບໍ່ໄດ້ໃຫ້ເຫັນລູກມັນບໍ່? ເຫັນຢູ່ບໍ່ລູກມັນ? ເຫັນບໍ່ລູກລາວ? ກໍຊິໃຫຍ່ເຕີບແລ້ວ ລູກ 10 ປີເນາະ. ຜູ້ຍິງຜູ້ຊາຍ? ຜູ້ຊາຍນະ 10 ປີ ຜູ້ຍິງນະ 8 ຫາກມັນເວົ້າວ່າ ຜູ້ຍິງນັ້ນ 8 ປີນີ້ໃຫຍ່ກວ່າຜູ້ຊາຍ. ຜູ້ຍິງໃຫຍ່ໄວເນາະ ມັນກິນເກັ່ງເນາະ. ຊັ້ນລະວະ ບໍ່ ຜູ້ຍິງເຂົາຢາກໃຫຍ່ໄວ. ບໍ່ໄດ້ ຕາມເຮົານີ້ ເຮົາແບບວ່າເຂົາມີລູກກໍດີໄດ໋ ພໍດີເຂົາມາລ້ຽງງົວລ້ຽງຄວາຍເນາະໃຫຍ່. ງົວຄວາຍພໍ່ໃຫຍ່ກໍຫຼາຍເດ້ ພໍດີໄດ້ເດັກນ້ອຍເຂົາມັກລ້ຽງນະ. ເອີ ຄັນເຂົາເອົາດີເດ້ ເຂົາວ່າ ຄັນເອົາອີກກັບເດັກນ້ອຍນະ ໂອ້ຍ ຈັກໜ້ອຍມັນມາເຮັດຜູ້ສາວໃຫ້ພໍ່ໃຫຍ່ເບິ່ງ ຈັກໜ້ອຍ. ເດ້ ບ່າວແຫຼມາໄປລົງນີ້ ແນມເລື່ອງຜູ້ສາວຄົນນີ້ ບ່າວແຫຼໄປລົງນີ້ ມັນເວົ້າວ່າຄົນນີ້ຕູ້ກ່ອນຮັກມາກ. ພໍ່ໃຫຍ່ກໍອ່ານເກັ່ງເນາະ. ໂອ້ ລາວກໍຈົບ ປອຍັງຕຸ ພໍ່ໃຫຍ່ອ່ານຕົວໄທເກັ່ງເນາະ. ຮະ? ເຈົ້າກໍອ່ານຕົວໄທເກັ່ງເນາະ. ໂອ້ ເປັນຄູ່ຄວາມເດີ. ອໍ ຮຽນ ຕອນຕູ້ຮຽນນັ້ນ ຮຽນຢູ່ ປໍໃດ ຈົບ ປໍໃດ? ເຮົາຮຽນຢູ່ລະຫວະ ເຮົາເປັນຍາຄູ. ໂອ້ ຮຽນຕຸທຳ. ແມ່ນແລ້ວເນາະ. ທຳ ຕຸທຳນີ້ເຮົາໄປ ບວດບໍ່ຕະກີ້ ບວດບໍ່? ບວດແລ້ວ ໂອ້ຍ ເປັນພະກໍໄດ້ 8 ປີພຸ້ນ. ບໍ່ບວດໄດ້ໃດ. ໂອ້ ຢູ່ໃນວັດເຮົາເອງນີ້. ສະເພາະວ່າແຫຼະ ເກັ່ງໄດ້ໝົດທຸກພາສາເນາະ. ຕຸທຳນີ້ເອົາມາໂລດເດ້ ໂຕແບບໃດ ຮູ້ຈັກເບິດ. ໂຕດຽວຈະສາມຄວາມກໍມີໃດ໋ ໂຕທຳ. ອ້າວ ເວົ້າຫະ ຄຳເວົ້າຫະ ໂຕໜັງສືອັນໂຕດຽວ ໂຕດຽວ ແລ້ວເວົ້າສາມຄວາມ. ຄືເວົ້າໄດ້ ອັກຂະລະ ອັກຂະລະແນວດຽວ ອັນດຽວ ສອງຄວາມກໍມີ ສາມຄວາມກໍມີ. ສົມມຸດອັນໂຕລໍທຳນັ້ນ ກໍຄືໂຕຮໍລາວເຮົານີ້ນະ. ແລ້ວໃຊ້ສະຫຼະອີ ເຂົາອັນວ່າ ອັນນັ້ນ ຮ້ອງວ່າອັນວ່າໂລດໄດ໋ ອັນນັ້ນ. ຊີ້ໄດ໋ ລໍຮັງຮີ ເພິ່ນວ່າໃຊ້ກີອັນວ່າ. ບໍ່ໄດ້ມາເລີຍ. ຊີ້ໄດ໋. ແມ່ນວ່າສອງຄົນ ຄືຈະເວົ້າຫຼາຍກໍບໍ່ຍາກ. ໂອ້ຍ ໂຕເຫຼືອ ຫາອ່ານຍາກ ບໍ່ພໍ. ຂຽນຍາກບໍ່ ໂຕທຳນີ້ພໍ່ໃຫຍ່? ຍາກຫັ້ນແຫຼ້ວ ເນາະ. ໂຕນັ້ນຂຽນນີ້ຍາກບໍ່? ຂຽນເຮົາຂຽນຫາ ແປວ່າໂຕລະລານີ້ກໍອ່ານໄປນີ້. ມັນຄືໂຕໜັງສືຂະເໝນນີ້ບໍ່? ຂຽນຍາກບໍ່? ແມ່ນບໍ່ລະ? ກະຍາກ ຫາກບໍ່ໄດ້ຍາກ ຫາກແຕ່ວ່າ ຮະ? ບໍ່ແມ່ນ ອັກຂະລະມັນເຫຼືອ ແບບແພດນ້ອຍ ບໍ່ແມ່ນ. ຫື?